ບໍ່ໄດ້ພິຖີພິຖັນຫຼາຍ ແນເອົາເລີຍ ງ່າຍໆ. ເອົ້າ ໄມ້ອັນດ້າມສະພັດຫຼຸດຊ້ຳ. ເອົາ ຍົກຂຶ້ນກັບມາອັນທັງລົງກ່ອນ ທັງລົງພື້ນກ່ອນ. ຊິເອົາແນວລັອກໄວ້ແດ່ກໍບໍ່ ເຮັດແບບອັນລູກທຸ່ງລູກທຸ່ງເລີຍເນາະ. ໝາຢຽບອີກ ຈວດເລີຍ ຮອຍຕີນໝາ. ທາງເສັ້ນນີ້ກໍເປັນອີກເສັ້ນທາງໜຶ່ງທີ່ເພິ່ນກຳລັງວາງແຜນ ເພິ່ນຂຶ້ນແຜນເພື່ອຈະຕຽມການກໍ່ສ້າງ. ສຳລັບເສັ້ນທາງນີ້ເນາະ ເຮົາມາສັງເກດເຫັນເດ້ ເພິ່ນຈະມີປັກໝຸດໝາຍແດງ ຕາມທີ່ເຮົາໄລ່ເບິ່ງ ເພິ່ນຈະມີເປັນຊ່ວງ ເປັນຊ່ວງ ເປັນຊ່ວງໄປ ສອງຟາກຂ້າງເລີຍເນາະ. ເພິ່ນຂຶ້ນແຜນເພື່ອທີ່ຈະຕຽມທຳການກໍ່ສ້າງອີກເສັ້ນທາງໜຶ່ງໃນມໍ່ໆນີ້ແຫຼະເນາະ. ກໍເປັນເສັ້ນທາງລະຫວ່າງຈາກເສັ້ນທາງຈາກບ້ານເວີນຄຳໄປຫາບ້ານທ່າງ່ອນພີ່ນ້ອງ. ຈຸດທີ່ເຮົາຢູ່ນີ້ຄືບ້ານເວີນຄຳ ເຮົາກໍເລີຍມາເອົາຈຸດນີ້ໃຫ້ທຸກທ່ານໄດ້ເບິ່ງວ່າກ່ອນທີ່ເພິ່ນຈະເຮັດທາງໃໝ່ເນາະ ເຮົາກໍເລີຍໃຫ້ເບິ່ງທາງໃນປັດຈຸບັນ ວ່າຈະມີຄວາມທຸກຍາກລຳບາກສ່ຳໃດຫັ້ນນະ. ມີແຕ່ລົດ 10 ລໍ້ ລົດໃຫຍ່ເດ້ ເສັ້ນນີ້ກໍໄດ້ ແລ້ວກໍເປັນເສັ້ນທາງທີ່ວ່າຄົນໃຊ້ທ່ຽວຫຼາຍເນາະ. ມີລົດ ແລະ ມີການສັນຈອນທີ່ແໜ້ນໜາຢູ່ຕະຫຼອດເວລາຄືກັນເນາະ ສຳລັບທາງເສັ້ນນີ້. ສ່ວນຫຼາຍກໍກ່ຽວກັບລົດດຳ ລົດບັນທຸກຕ່າງໆ ແກ່ຫີນແກ່ຊາຍ ສຳລັບທາງເສັ້ນນີ້ນະ. ກະທາງເສັ້ນນີ້ນີ້ກະຈະເຂົ້າໄປຫາ ອາດຈະໂຮງງານເບຍໄຮເນເກັນແດ່ ແລ້ວກະໂຮງຮຽນຕຳຫຼວດແດ່ເນາະ. ສຳລັບທາງເສັ້ນນີ້ນະ ເດ້ ເພິ່ນຈະປັກໝຸດໄວ້ສີແດງເປັນຍ່ານເປັນຍ່ານໄວ້ ເພາະວ່າເພິ່ນຂຶ້ນແຜນທີ່ຈະຕຽມການກໍ່ສ້າງເສັ້ນທາງເທເບຕົງ ຫຼືວ່າທາງເທຄອນກຣີດນີ້ແຫຼະພີ່ນ້ອງ. ເປັນລາຍການຕໍ່ໄປ. ເດ້ ສັງເກດເຫັນເປັນຫຼັກ ເພິ່ນຈະໝາຍເປັນຫຼັກ ແລ້ວກະຂຽນໝາຍເລກໄວ້ ແຕ້ມສີແດງໄວ້ ຈະມີເປັນຍາວໄປທັງແຖບເລີຍເດ້ພີ່ນ້ອງ ສອງຟາກຂ້າງ. ເພາະວ່າເຮົາໄດ້ຂີ່ລົດມາເບິ່ງເປັນຊ່ວງເປັນຊ່ວງມາໃນໄລຍະໜຶ່ງແລ້ວເນາະ ກໍເລີຍມາຕິດຕາມ ແລ້ວກໍເອົາບັນຍາກາດການພັດທະນາຂອງ ສປປ ລາວ ອີກເສັ້ນທາງໜຶ່ງ ທີ່ເພິ່ນກຳລັງຈະທຳການກໍ່ສ້າງໃນມໍ່ໆນີ້ເນາະ ໃນໄວໆນີ້ແຫຼະ. ແລ້ວກໍເຖິງເວລານັ້ນ ເປັນມື້ໃດເດືອນໃດແລ້ວ ເຮົາຈະຕິດຕາມ ແລ້ວກໍອັບເດດໃຫ້ທຸກທ່ານໄດ້ຮັບຮູ້ ແລ້ວກໍໄດ້ເບິ່ງຄລິບວິດີໂອໄປນຳກັນ. ເຖິງເວລານັ້ນຊັ້ນພີ່ນ້ອງ ແຕ່ບໍ່ແນ່ໃຈວ່າຈະເປັນວັນເດືອນປີໃດເນາະ ແຕ່ວ່າຕາມການທີ່ເຮົາຖາມເພິ່ນກະບໍ່ດົນນະ ເພິ່ນວ່າກະອີກບໍ່ດົນ. ໂຊນນີ້ກໍຄືວັດບ້ານເວີນຄຳ ກໍຢູ່ໃນພື້ນທີ່ຂອງເມືອງໄຊທານີຄືກັນພີ່ນ້ອງ ນະຄອນຫຼວງວຽງຈັນ. ສັງເກດເບິ່ງອັນຫົນທາງໃນປັດຈຸບັນ ກໍເປັນທາງແດງ ເຕັມໄປດ້ວຍຂຸມ ເພາະວ່າມື້ກ່ອນນີ້ເພິ່ນກໍເປັນທາງຢາງຄືກັນເດ້ພີ່ນ້ອງ ຈຸດນີ້ ແຕ່ວ່າທາງຢາງຫັ້ນໝົດຊະແລ້ວ ຍັງເຫຼືອແຕ່ທາງແດງເປັນຂຸມ. ທີແລກທາງເພິ່ນກໍປູລາດຢາງບັກງາມໆພຸ້ນແຫຼະ ທາງເສັ້ນນີ້ນະ ແຕ່ວ່າກໍບໍ່ໄຫວກັບລົດໃຫຍ່ ລົດບັນທຸກ ລົດ ເພາະວ່າເສັ້ນນີ້ເພິ່ນຈະກ່ຽວກັບຫີນຊາຍແດ່ຈຳນວນໜຶ່ງ. ເອົາ ເບິ່ງນະພີ່ນ້ອງ ກໍມີແຕ່ອົດໃຈລໍພີ່ນ້ອງ. ໃຄກວ່າບໍ່ມີແຜນ ເພິ່ນຂຶ້ນແຜນໄວ້ແລ້ວນີ້ກະຄິດວ່າບໍ່ໜ້າຈະດົນ ອາດຈະໄວຫຼືຊ້າກະດີກວ່າບໍ່ມີແຜນ ຂຶ້ນແຜນໄວ້ ພໍໃຫ້ໄດ້ມີກຳລັງໃຈທ່ຽວໄປທ່ຽວມາແດ່ ສຳລັບທາງເສັ້ນນີ້ນະ. ກະບໍ່ມີບ່ອນເລືອກແຫຼະ ວ່າເພິ່ນຄຸມນີ້ ກະມີທາງກະຊວງປ້ອງກັນຄວາມສະຫງົບເນາະ ສຳລັບເພິ່ນໃຊ້ທ່ຽວທາງເສັ້ນນີ້ນີ້ເນາະ ກໍສາມາດແລ່ນຊອດອອກໄປທາງພຸ້ນກໍໄດ້ ໄປທາງບ້ານຫາດສວນ ໄປທາງບ້ານແສນດິນ ອອກໄປທາງໂຄກງົວ ບ້ານໂພນມ່ວງພຸ້ນແຫຼະພີ່ນ້ອງ. ທ່ຽວຂຶ້ນໄປຫາທາງ 13 ເໜືອໄດ້ ສຳລັບທາງເສັ້ນນີ້ນະ. ເພິ່ນກໍຈະປັກລັກສະນະນີ້ເນາະ ເປັນຊ່ວງເປັນຊ່ວງມາຕະຫຼອດທັງແນວເລີຍເດ້ພີ່ນ້ອງ. ກໍຈະເຫັນ ສັງເກດເຫັນ ທີ່ເຮົາແລ່ນມາເລື້ອຍໆນີ້ ກໍຈະເຫັນເປັນລັກສະນະນີ້ເນາະ. ເພິ່ນຈະປັກມາເປັນຊ່ວງເປັນໄລຍະໄລຍະ ຢູ່ຂອບທາງເນາະ. ຈຸດນີ້ກະຈຸດໜຶ່ງ ຈະຂຽນໝາຍເລກລັກສະນະນີ້ແຫຼະ ທີ່ເພິ່ນຂຶ້ນແຜນໄວ້. ໂອ້ ອັນນີ້ເພິ່ນເທທາງຮ່ອມພີ່ນ້ອງ. ໂອ້ ເທໄປສອງຟາກຂ້າງແລ້ວເດ້ນີ້. ມື້ນັ້ນເຮົາມາເຫັນເພິ່ນເທແຕ່ອັນຂ້າງດຽວ ບັດນີ້ເພິ່ນເທໄປສອງຟາກຂ້າງ. ແຕ່ວ່າທາງຮ່ອມໂຕນີ້ເພິ່ນວ່າມີ 5 ແມັດເນາະ ເທເບື້ອງໜຶ່ງ 2 ແມັດ 50. ໂອ້ ດຽວເຂົ້າໄປເບິ່ງເພິ່ນກ່ອນແປັບໜຶ່ງ. ມື້ກ່ອນນີ້ເພິ່ນເທຟາກດຽວ ບັດນີ້ເພິ່ນເທສອງ ເທເຕັມລຽບຮ້ອຍ. ເພິ່ນກຳລັງຂີດຮ່ອງ. ດຽວໄປເບິ່ງວິທີຂີດຮ່ອງຂອງເພິ່ນ. ເພິ່ນຂີດຮ່ອງເພື່ອກັນລື່ນ ລາຍໃນນີ້ເລີຍ. ໂອ້ ຂີດຮ່ອງກໍແບບເອົາແບບງ່າຍໆເລີຍເນາະ ແບບສະບາຍໆເລີຍ. ນີ້ ໂອ້ ຝີມືທ່ຽງເຈິດ. ໂອ້ ຊ່າງນີ້ແນ່ເອົາເລີຍເນາະ ບໍ່ໄດ້ພິຖີພິຖັນຫຼາຍ ແຕ້ມວ່າໃຫ້ມັນເປັນລາຍ ແລ້ວກະກັນລື່ນໄດ້. ພໍດີມັນກຳລັງກ້າມໜ້ອຍໜຶ່ງ. ສົງໄສເທຕັ້ງແຕ່ສວຍພຸ້ນມັ້ງນີ້ແມ່ນບໍ່? ເທຕອນສວຍຫັ້ນເນາະ. ໂອ້ ຝີມືເຈົ້າກໍທ່ຽງເຕີບຢູ່ເດ້ ມືເຈົ້າກໍໄດ້ ບໍ່ໄດ້ໃຊ້ໄມ້ບັນທັດເລີຍ ຊື່ເຈິດເລີຍ. ກໍບໍ່ຫຼາຍເນາະ ໜ້ອຍດຽວ. ໂອ້ ທາງພຸ້ນລົດໂມ່ກຳລັງຊິມາ. ດຽວເຮົາໄປເບິ່ງເພິ່ນກ່ອນແປັບໜຶ່ງພີ່ນ້ອງ. ນີ້ລົດໂມ່ເພິ່ນກຳລັງຖອຍມາ. ເບິ່ງເພິ່ນອັນຂີດຮ່ອງນີ້ກ່ອນ. ເຕັກນິກຂອງເພິ່ນກໍງ່າຍໆ ຊັ້ນລະພີ່ນ້ອງເອີຍ ຕໍ່ໃສ່ກະດ້າມໄມ້ໄຜ່ໂລດ. ອັນໃດມັນອ່ອນຫຼາຍກໍປະຄອງໜ້ອຍໜຶ່ງ. ເປັນທາງຮ່ອມຊື່ໆ ພີ່ນ້ອງ. ທາງຮ່ອມບ້ານ ກະຄິດວ່າບໍ່ໜ້າຈະມີລົດບັນທຸກໃຫຍ່ມາແລ່ນ. ເປັນທາງລວມ ທາງຮ່ອມ ແຕ່ວ່າເປັນທາງຂອງເອກະຊົນ ເພິ່ນເປັນຜູ້ສ້າງ ເປັນຜູ້ເຮັດທາງໃຫ້ປະຊາຊົນທ່ຽວນຳວ່າຊັ້ນເດ. ເພິ່ນຈະລົງທຶນເອງ ທາງເອກະຊົນເພິ່ນຈະລົງທຶນເອງເນາະ ເພາະວ່າດິນຂອງເພິ່ນກໍຕິດກັນກັບທາງຮ່ອມນີ້ຊັ້ນເດ ເພິ່ນກໍເລີຍເຮັດໃຫ້ເລີຍ. ກະຄວາມຍາວກໍຢູ່ປະມານ 600-700 ແມັດນີ້ແຫຼະ ທີ່ວ່າເພິ່ນຊິເຮັດໃຫ້ສຳລັບທາງຮ່ອມນີ້ເນາະ. ອູ້ ລົດໂມ່ກຳລັງເຂົ້າມາ. ດຽວເຮົາໄປເບິ່ງລົດເພິ່ນມາເທໄອ້ຄອນກຣີດອີກ. ມັນປັບໄດ້ເນາະ ແມ່ນບໍ່? ໃຫ້ມັນນອນໆ ບໍ່ໃຫ້ມັນສັ່ນ. ມັກແນວເຮົາ ເຮົາມັກແບບໃດເຮົາກໍປັບເອົາກໍໄດ້. ຄັນມັນ ໃຫ້ມັນນອນໆ ເນີງໆ ມັນຈັ່ງບໍ່ເຂົ້າ ມັນຈັ່ງບໍ່ລົງເລິກ ເພາະວ່າປູນບໍ່ທັນໄດ້ແຂງດີປານໃດ. ຊຶບ ບາດນີ້ສຸດທ້າຍ ປະຄອງມືເບົາໆ. ໂອ້ ງາມໆ ສວຍງາມເລີຍ. ຊື້ເຫຼັກນະຕົວນີ້. ເພາະວ່າເຂົາ ນີ້ນະ ຕາໜ່າງແບບຊີ້ນະພີ່ນ້ອງ. ມັນເປັນແບບຕາໜ່າງໄຟເບີ ຕາໜ່າງຢາງເດ້ ສະໄໝຊຸມື້ນີ້ນະ. ເຂົາກໍແຖມຕົວນີ້ມາ. ເມື່ອກີ້ນີ້ເຮົາກຳລັງລອງວ່າຊິຫັກ ຫັກຈັ່ງໃດກໍຫັກບໍ່ໄດ້ ມັນໜຽວ ເພິ່ນວ່າມັນໜຽວ ແລ້ວກໍນ້ຳໜັກເບົາໆໜຶ່ງເດ້ ບໍ່ໄດ້ໜັກຄືເຫຼັກ ຕາໜ່າງຢາງ. ແຕ່ກໍບໍ່ແນ່ໃຈເລື່ອງລາຄາເດີ ຈັກຊິຖືກຫຼືແພງ ລາຄາສ່ຳເຫຼັກບໍ່ ຍັງບໍ່ແນ່ໃຈ. ໂຕນີ້ຂີດເລີຍຫວານີ້ ລອງເບິ່ງຫວາ ບໍ່ແມ່ນມັນຊິເງືອກໂພດບໍ່ລະ? ເອົາ ເຮັດມືເບົາໆໄດ້ຢູ່. ໂອ້ ຈົບ ຈົບ ຈົບ. ເອົາ ມາເບິ່ງທາງນີ້ກ່ອນພີ່ນ້ອງ ເພິ່ນເອົາປູນລົງແລ້ວ ແປັບໜຶ່ງກ່ອນ. ເຄື່ອງນວດໜາປູນນີ້ກໍຕຽມພ້ອມຢູ່ຕະຫຼອດ. ໂອ້ ພໍດີເລີຍ ພໍດີ ພໍດີ. ສ່ຳນີ້ແຫຼະພໍດີ. ໂອ້ ຕິດດີຂະໜາດເນາະ ຮ້ອຍເລີຍ. ຍັງອີກບໍ່ຫຼາຍ ຄິດວ່າໜ້າຈະສຳເລັດໃນລົດຄັນນີ້ແຫຼະ. ພໍດີສ່ຳນີ້ນະ. ພໍດີ ພໍດີເລີຍ. ໂຊເຟີລົດຍົກ ລົດຕັກ ຄົນລະພະແນກ. ນີ້ ຍອມແຕ່ຜູ້ນີ້ລະພີ່ນ້ອງເອີຍ ບໍ່ໃສ່ຮອດເກີບເທື່ອໃດກໍໄດ້ ເທື່ອໃດເທື່ອນັ້ນນະ. ໂອ້ ຢາກສູ້ແສງໜ້ອຍໜຶ່ງ. ບັງເອີນມາເຈີເພິ່ນພີ່ນ້ອງເອີຍ ດຽວເບິ່ງອີກຮອບໜຶ່ງຊະກ່ອນ. ກະຢູ່ໃນພື້ນທີ່ເກົ່າ ແຕ່ວ່າເປັນມື້ໃໝ່. ຈຸດນີ້ເພິ່ນຈະເທເພີ່ມມາອີກ ໄດ້ຫຼາຍແລ້ວສຳລັບມື້ນີ້ນະ ຍາວຢຽດເລີຍພຸ້ນ. ຖືວ່າວຽກເພິ່ນກະໄປໜ້າ ວຽກເພິ່ນນີ້ໄປໜ້າຫຼາຍ. ຫຼັງຈາກເອົາປູນລົງຮອງພື້ນແລ້ວ ເພິ່ນກໍຈະເອົາຕາໜ່າງຢາງຫັ້ນລົງວາງໃສ່ ເພື່ອຈະເທທັບອີກເປັນຂັ້ນຕອນສຸດທ້າຍ. ຜູ້ຈີ້ກໍຈີ້ໄປ ຜູ້ກວາດກໍກວາດໄປ. ອີກຈັກໜ້ອຍກໍຈະມີຜູ້ນວດໜ້າປູນນີ້ກໍຈະນວດຕາມຫຼັງໄປອີກເດ້ບັດນີ້ນະ. ທີມງານສີ່ຫ້າຄົນນຳກັນ. ເອົາ ດຽວມາເບິ່ງເຄື່ອງນວດໜ້າປູນບາດນີ້ ຫຼັງຈາກເພິ່ນເອົາໄມ້ຈີ້ເປັນທີ່ຮຽບຮ້ອຍ. ຕໍ່ໄປເຄື່ອງນວດໜ້າປູນ ອັນນີ້ກໍສະທັນສະເທືອນ ສະທັນສະເທືອນຄືກັນແລ້ວໄປ. ສັ່ນສະເທືອນຄືກັນໂຕນີ້ນະ. ເອົ້າ ຄືຕິດຍາກແທ້ລະ ບໍ່ທັນໄດ້ເລັ່ງຕິ. ເອົາ ປ່ຽນໂຊເຟີ ໂຊເຟີຜູ້ນີ້ລອງເບິ່ງ ນີ້ຈັ່ງແມ່ນເຈົ້າຂອງເພິ່ນ. ຫຼັງຈາກຕິດເຄື່ອງໄດ້ແລ້ວກໍປ່ອຍມັນໄປເລີຍ ມີແຕ່ໃຊ້ຄົນດຶງສອງຟາກຂ້າງ. ກໍຈະເປັນລັກສະນະເກົ່າພີ່ນ້ອງເອີຍ. ເຄື່ອງນວດໜ້າປູນນີ້ ເພິ່ນຈະເຮັດລັກສະນະນີ້ຄືກັນເນາະ ບໍ່ວ່າແຕ່ຊິເທເທື່ອໃດ ເພິ່ນກໍຈະເຮັດໃສ່ນວດໜ້າປູນລັກສະນະນີ້ທຸກງານທຸກບ່ອນ. ລະອຽດຈົບງາມເດ້ ຖ້າຫາກວ່າປູນເພິ່ນແຂນດີຈັ່ງຊີ້ນະ. ສ່ວນທີ່ໃດມັນບໍ່ເຕັມ ມັນກໍຈະເອົາມາຕື່ມໃສ່ ແລ້ວກໍປາດອີກທີໜຶ່ງ. ເອົາ ຄລິບວິດີໂອນີ້ກໍຈົບສ່ຳນີ້ຊະກ່ອນພີ່ນ້ອງ. ເອົາບັນຍາກາດເລັກໆນ້ອຍໆມາຝາກກັນ. ອັນນີ້ຕໍ່ຈາກການສຳຫຼວດທາງເນາະ ກໍເລີຍມາເຫັນເພິ່ນເທ ກໍເລີຍມາເອົາບັນຍາກາດການເທຂອງເພິ່ນອີກ. ແຜນການເພິ່ນກໍຍັງອີກຫຼາຍພີ່ນ້ອງ ຫຼາຍຮອມຫຼາຍຈຸດໃນພື້ນທີ່ຂອງເພິ່ນນີ້ເນາະ ເປັນຜູ້ຮັບເໝົາຕໍ່ຈາກບໍລິສັດອີກເທື່ອໜຶ່ງ ສຳລັບງານເທທາງຄອນກຣີດ. ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.